ບັນຍາກາດ ເບິ່ງທາງຊິໄປ. ຢາງເຂົາເຈົ້າກໍງາມໆໄດ໋ ສວນຢາງເຂົາເຈົ້າ ຂ້ອຍນີ້ບໍ່ມີເລີຍທຸກຄົນ ຂ້ອຍຢ້ານ ຂ້ອຍໄດ້ໜ້າກົວ. ໄປຕາມສາຍທາງທຸກຄົນ ໄປທີ່ເຂົາຢູ່ບ້ານຕາວ່າ ໄປບ້ານຂ້ອຍປະມານໂລປາຍທຸກຄົນ ປະມານນີ້ລະ. ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ທັງຝັ່ງລາວ ທັງຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ຊິພາມາບ້ານກະວາກ ມື້ນີ້ມາສີເຂົ້າທຸກຄົນເອີຍ. ຖືວ່າກຽມລົງໄຮ່ລົງນາແລ້ວທຸກຄົນເອີຍ ເລີຍມາສີເຂົ້າປະໄວ້ປະມານນີ້ທຸກຄົນເອີຍ. ກໍບໍ່ມີຫຍັງຫຼາຍດອກ ຄັນວ່າສີບໍ່ ສີໄວ້ພັດກໍຄືວ່າທຸກຄົນເອີຍ ເອົາລົດໄປມື້ໄຮ່ມື້ນາແລ້ວພັດຍາກທຸກຄົນເອີຍ ທາງໄປມື້ໄຮ່ມື້ນາກໍລຳບາກເນາະທຸກຄົນເອີຍ. ກ່ອນອື່ນກໍຢ່າລືມທຸກຄົນ ມາຊົມ ແລະ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄດ້ທຸກຄົນເອີຍ. ຖ້າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເອີຍ. ປະມານນີ້ ມາສີເຂົ້າ ມີຫຍັງຫຼາຍທຸກຄົນເອີຍ ມາສີເຂົ້າຄືໄປວ່າລະ ປະມານນີ້ລະ ມາກັບລູກຊາຍ ເຂົ້າຊົມບັນຍາກາດແຖວນອກກ່ອນທຸກຄົນເອີຍ. ຄືວ່າແລ້ວທຸກຄົນເອີຍ ນີ້ກໍສີຫຼາຍໜຶ່ງເຂົ້າໄປທຸກຄົນເອີຍ. ມາລົງສີເຂົ້າວັນນີ້ ຫຼັງຈາກພາເພິ່ນສີເຂົ້າ ມາເບິ່ງບັນຍາກາດທຸກຄົນເອີຍ ປະມານນີ້ ມາກັບລູກຊາຍທຸກຄົນເອີຍ ລູກຊາຍເປັນຜູ້ມືກອງ ຄືວ່າງ່າຍຊະ ອັບເດດບ້ານເຂົາເຈົ້າທຸກຄົນເອີຍ ເປັນບ້ານຕິດກັບພູເຂົາ ມີດົງນາປ່າເລິກລົມລື່ນດີທຸກຄົນເອີຍ. ປະມານນີ້ເລີຍໄດ໋ ບ້ານກະວາກທຸກຄົນເອີຍ ມາສີເຂົ້າກໍມາໄກໄດ໋ ບໍ່ແມ່ນມາໃກ້ໄດ໋ທຸກຄົນ 1 ໂລໄດ້ທຸກຄົນເອີຍ. ບ້ານຂ້ອຍກໍບໍ່ໄດ້ ມັນຍາກທຸກຄົນນະ ບໍ່ໄດ້ໄປສີ ມີຢູ່ແຕ່ມັນຂະໜາດນ້ອຍ ອັນນີ້ຂະໜາດໃຫຍ່ທຸກຄົນເອີຍ. ເປັນພູເຂົາເດີທຸກຄົນເດີ ພູ ບັນຍາກາດດີ ບໍ່ໄດ້ໄປມື້ໄຮ່ ບໍ່ໄດ້ໄປມື້ສວນ ມື້ນີ້ພັກຜ່ອນ ມາສີເຂົ້າມື້ນີ້ຮະ ປະມານນີ້ກໍໄດ້. ຕອນນີ້ກໍບັນຍາກາດກໍມືດມົວເລີຍທຸກຄົນເອີຍ ແຕ່ວ່າມີແດດພ້ອມໃດ໋ ມີເມກ ຝົນຢາກຕົກແດ່ທຸກຄົນເອີຍ. ແຕ່ຂ້ອຍຢູ່ບ້ານກະວາກທຸກຄົນເດີ ຕອນນີ້ ໝູ່ບ້ານ ເປັນໝູ່ບ້ານອັນຕິດກັບພູເຂົາ ຄືວ່າໝູ່ບ້ານຕາມສາຍທາງ ຕິດກັບພູເຂົາທຸກຄົນເດີ ປະມານນີ້. ຖືວ່າພູຜາປ່າດົງກະຄືເຫັນນະທຸກຄົນນີ້ນະນີ້ ລົມລື່ນດີທຸກຄົນເດີ. ອັນນີ້ບ່ອນສີເຂົ້າກ່ອນທຸກຄົນເດີ ກໍບໍ່ມີຫຍັງຫຼາຍດອກ. ມາສີເຂົ້າມື້ນີ້ຫາ ບໍ່ໄດ້ໄປຫາເຫັດ ບໍ່ໄດ້ໄປຫາຫອຍ ບໍ່ໄດ້ໄປມື້ໄຮ່ມື້ສວນທຸກຄົນເດີ. ຖືວ່າພາທຸກຄົນມາສີເຂົ້າ ກໍຄືເຫັນທຸກຄົນບ້ານເຂົາເຈົ້າສ່ວນຫຼາຍກະ ອັນນັ້ນ ປ່າໄມ້ຫຼາຍທຸກຄົນເດີ ວ່າງ່າຍຊະ. ອັນນີ້ເຂົາເຈົ້າສີແລ້ວ ແລ້ວກໍເຂົ້າໄປເບິ່ງກ່ອນທຸກຄົນເດີ. ສີເຂົ້າມື້ນີ້ກໍຫ້າຫົກເປົາທຸກຄົນເດີ ສີໄວ້ ຫັ້ນກຸ້ມປະມານ 2 ເດືອນ ປະມານນີ້ທຸກຄົນເດີ. ຫັ້ນກຸ້ມ 2 ເດືອນ ເພາະວ່າ 2 ເດືອນ ຊ່ວງໄລຍະເຮັດໄຮ່ເຮັດນາ ໄລຍະດຳໄຮ່ດຳນາ ເລີຍບໍ່ມີເວລາສີທຸກຄົນເດີ ເດ້ທຸກຄົນເດີ. ປະມານນີ້ ໝູ່ບ້ານຂ້ອຍກໍມາສີເຂົ້າກະສີໄກເດ້ທຸກຄົນເດີ ບໍ່ໄດ້ສີໃກ້ເດ້. ທຳມະດາທຸກຄົນເອີຍ. ດ້ ຄັນວ່າເປັນກະສອບປະມານສາມ ສອງສອບກວ່າທຸກຄົນນະ ຄືຊິກຸ້ມຢູ່ດອກ. ອັນກິນຍາມລົງໄຮ່ລົງນາທຸກຄົນເອີຍ ບັນຍາກາດດີໆ ທຸກຄົນເອີຍ ບໍ່ມີຫຍັງຫຼາຍ. ຖືວ່າຕອນຂ້ອຍລົງຄລິບກໍມາລົງພີ້ທຸກຄົນເອີຍ ວ່າງ່າຍຊະ ຢູ່ບ້ານຂ້ອຍສັນຍານເນັດອ່ອນໄດ໋ທຸກຄົນເອີຍ ປະມານນີ້ລະ. ຖືວ່າກໍສ່ຳນີ້ລະໄດ໋ທຸກຄົນ ຄລິບກໍໄດ້. ບາດນີ້ຂ້ອຍກໍຊິໄດ້ມືແລ້ວ ບາດນີ້ມືຊົມບັນຍາກາດຕາມທາງທຸກຄົນເດີ. ບາດນີ້ກໍມືກ່ອນທຸກຄົນເອີຍ ບາດນີ້ ໄປທຸກຄົນ. ບາດນີ້ກໍມືແລ້ວ ບາດນີ້ທຸກຄົນເອີຍ ເຕີບ ໄດ້ ງູບໍ່? ເອີ ຢ່າເຂົາ ໂອ້ ໄປທຸກຄົນ ບາດນີ້ ເຕີບ ພວກງູໜ້າບານ ບັນຍາກາດບ້ານກະວາກເດີທຸກຄົນເດີ ອັນນີ້ເດີ. ໂອ້ ມີແຕ່ແຫ ຖືວ່າຄືຂ້ອຍເວົ້າແຫຼະ ໄກບ້ານຂ້ອຍກໍປະມານໂລໜຶ່ງພຸ້ນເດ້ ກວ່າຈະມາຮອດບ່ອນກິນເຂົ້ານີ້ກໍໄດ້. ມີເມກໜາໆ ທຸກຄົນ ແຕ່ມີແດດຢູ່ເດ້ທຸກຄົນເດ້. ອັນນີ້ທຸກຄົນ ໝູ່ບ້ານກໍປະມານນີ້ໄດ໋ ໝູ່ບ້ານຕິດກັບປ່າໄມ້ຫຼາຍວ່າຊັ້ນຊະ. ຖືວ່າຂ້ອຍກໍມາຕະຫຼອດ ການໄປການມານີ້ລະ ແຕ່ວ່າຢາກໃຫ້ທຸກຄົນໄດ້ເບິ່ງສະພາບອາກາດໃນຍາມໜ້າຝົນທຸກຄົນເດ້ ປະມານນີ້ໄດ໋. ກໍບໍ່ມີຫຍັງຫຼາຍ ຄ່ອຍໄປທຸກຄົນ ຄ່ອຍຊົມບັນຍາກາດໄປດ້ວຍທຸກຄົນເດ້. ບາດນີ້ກໍຈະໄດ້ໃສ່ຫຼີກແລ້ວ ບາດນີ້ໄດ໋ ເຕີບເດ້. ບາດນີ້ຊິງລະ ບາດນີ້ຊິງກັບທາງດຳທຸກຄົນເດ້. ບ້ານນາຜັກແກ້ວວ່າ ແຕ່ວ່າໃນປ້າຍທຸກຄົນເອີຍ ແຕ່ເປັນບ້ານກະວາກ ບ້ານນາຜັກແກ້ວ ແຕ່ເປັນບ້ານກະວາກ. ປະມານນີ້ແຫຼະທຸກຄົນເອີຍ ບໍ່ໄດ້ໄປທາງໃດຄືເວົ້າລະ. ໄປ ສີເຂົ້າມື້ນີ້ ມາສີເຂົ້າບ້ານກະວາກ ອັນນີ້ທາງແວ່ບ້ານຂ້ອຍກໍໄດ້ ຢູ່ປະມານນີ້ລະທຸກຄົນເອີຍ ບໍ່ມີຫຍັງຫຼາຍດອກ. ນີ້ ຮອດທາງແດງບາດນີ້ທຸກຄົນ ນີ້ເດີໄດ໋ ທາງດຳໄດ໋ ຮອດທາງແດງໄດ໋ ບາດນີ້ໄດ໋ ແຕກຕ່າງໄດ໋ທຸກຄົນເອີຍ. ເດ້ ທຸກຄົນເອີຍ ບັນຍາກາດ ມາກັບລູກຊາຍມື້ນີ້ ມາກັບລູກຫຼານ ປະມານນີ້ລະທຸກຄົນເອີຍ. ບັນຍາກາດທົ່ງໄຮ່ທົ່ງນາ ກໍພໍໃຊ້ໄດ້ຢູ່ທຸກຄົນເອີຍ. ອ້າວ ຕົກເອີຍ ລົມພັດເຢັນໆ ທຸກຄົນເດີ ເຢັນສະບາຍ ເຢັນສະບາຍ. ແຕ່ຝົນນີ້ນະ ຕົກບໍ່ແຮງເດີທຸກຄົນເດີ. ອັນນີ້ ບ້ານນາຜາແກ້ວ ນີ້ບ້ານຂ້ອຍລະທຸກຄົນເອີຍ. ຜາຜູ້ບອມນະ ຜາສີງາມ ມັນແມ່ນລະນະ. ໂອ້ ລົງບ້ານນາກະວາກອັນນີ້ທຸກຄົນເອີຍ. ເວົ້າກະທຸກຄົນບໍ່ຮູ້ດອກ ເອົາເວົ້າໄປຊື່ທຸກຄົນເອີຍ. ບັນຍາກາດທົ່ງໄຮ່ທົ່ງນາທຸກຄົນເອີຍ ປະມານນີ້. ນ້ຳນາບ້ານເຂົາເຈົ້າຫຼາຍໄດ໋ນີ້ ນ້ຳນາບ້ານຂ້ອຍບໍ່ທັນໄດ້ມີໃດ໋. ບັນຍາກາດສວນມັນ ສວນມັນສຳປະຫຼັງ. ບ້ານຂ້ອຍລະບໍ່ມີສວນຢາງ ມີຢູ່ແຕ່ບໍ່ຫຼາຍທຸກຄົນເອີຍ ປະມານນີ້ນະນີ້. ໂອ້ ເທັງນ້ອຍນີ້ກໍຄັກທຸກຄົນເອີຍ ເຢັນສະບາຍດີ ແບບລຽບໆງ່າຍ. ໂອ້ ມັນຕົ້ນທຸກຄົນເອີຍ ມັນສຳປະຫຼັງເຂົາເຈົ້າງາມແທ້ ຕົ້ນ ມັນຂ້ອຍເດ້ ມັນບໍ່ມີງາມ. ນີ້ເດ້ທຸກຄົນເດີ ໂອ້ ເອົາໄປມາລົດທີ່ລຸງເຈົ້າຂອງເບິ່ງເລີຍນີ້ ເບິ່ງແຕ່ວິວບັນຍາກາດນີ້ ກາບຸງເຂົາເຈົ້າກໍຄັກເລີຍນີ້. ໂອ້ຍ ທຸກຄົນເອີຍ ສົງໄສພາບບໍ່ເຫັນ ບໍ່ຊັດແລ້ວນີ້. ນີ້ການີ້ ເຂົ້າກາທຸກຄົນເອີຍ. ບັນຍາກາດເບິ່ງທາງຊິໄປ ຊ່າງໄກແທ້ນໍ. ບໍ່ມີຫຍັງຫຼາຍແລ້ວມື້ນີ້ໃດ ມາໃຫ້ທຸກຄົນຊົມບັນຍາກາດໃດ ບໍ່ໄດ້ໄປຫາຢູ່ຫາກິນຄືວ່າລະ. ໄປທາງໃດ ລົງຄລິບໄປທາງນັ້ນທຸກຄົນເອີຍ ຖ່າຍຄລິບໄປທາງນັ້ນ ເອົາຊີວິດຈິງໂລດທຸກຄົນເອີຍ. ອັນນີ້ບັນຍາກາດສວນຢາງເພິ່ນ ອັນນີ້ທຸກຄົນເອີຍ ນີ້ ໂອ້ ນີ້ສວນໄກ່ປ່າຊ້າເດ້ທຸກຄົນເອີຍ. ໂອ້ຍ ໜ້າກົວ. ໂອ້ ບັນຍາກາດສວນຢາງ. ຢາງເຂົາເຈົ້າກໍງາມໆໄດ໋ ສວນຢາງເຂົາເຈົ້າ. ຂ້ອຍນີ້ບໍ່ມີເລີຍທຸກຄົນເອີຍ ຂໍກຳລັງໃຈເດີທຸກຄົນເດີ ໃຫ້ຊ່ອງຜ່ານແດ່ ໄດ້ຄືເພິ່ນນີ້ ໜ້ອຍຫຼາຍກະຢາກຮູ້ວ່າງ່າຍຊະ ບໍ່ແມ່ນຢາກໄດ້ ບໍ່ໄດ້ເຫັນແກ່ຕົວເອງປານໃດດອກນາ. ບັນຍາກາດຖຽງນ້ອຍນີ້ ຖຽງໃກ້ປ່າຊ້າເດ້ນີ້ ຖຽງໃກ້ປ່າຊ້າທຸກຄົນ. ຂ້ອຍຢ້ານນະ ຂ້ອຍໄດ້ ໜ້າກົວໄດ໋. ອໍ ໂທ້ ຖືວ່າທາງບ້ານຂ້ອຍກໍຖືວ່າໂອເຄຢູ່ໄດ໋ທຸກຄົນເອີຍ ສ່ຳນີ້ໄດ໋. ຄລິບນີ້ກໍມາສ່ຳນີ້ ກໍຈະໄດ້ຈົບສ່ຳນີ້ແລ້ວທຸກຄົນເອີຍ. ກໍຊົມແລ້ວກໍຢ່າລືມທຸກຄົນ ຮັກແພງກໍຢ່າປະຢ່າລະຢ່າໄດ້ ຂໍຂອບຄຸນເພື່ອນໆທີ່ເຂົ້າມາຊົມໃຫ້ກຳລັງໃຈທຸກຄົນເອີຍ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບຄຸນນີ້ລະ. ຖ້າຜິດພາດປະການໃດ ຂໍໂທດຂໍອະໄພຄືວ່າທຸກຄົນເອີຍ. ເອົາ ເຈີກັນຄລິບໜ້າທຸກຄົນ ສຳລັບຄລິບນີ້ຈົບສ່ຳນີ້.